ສະບາຍດີທຸກຄົນ, ມື້ນີ້ເຮົາກໍໄດ້ພານ້າສາວມາຍ່າງຕະຫຼາດບ້ານໂນນສຳລານ. ມື້ອື່ນເພິ່ນກໍຊິກັບປະເທດໄທ, ກໍເລີຍວ່າຊວນກັນມາຊື້ເຄື່ອງຂອງໄປຝາກຄົນຢູ່ໄທ. ເພິ່ນກໍຕັ້ງໃຈວ່າຊິມາຊື້ກົບຂຽດແຫ້ງ, ຫາຊື້ປາແຫ້ງ ແລ້ວກະກົບດິບຂົ້ວໄປຝາກຄົນຢູ່ໄທ. ເຄື່ອງຂອງຢູ່ຕະຫຼາດກໍຫຼາຍໆ, ຊ່ວງນີ້ກໍຊ່ວງຍາມຝົນ, ກົບຂຽດກໍບໍ່ອຶດ, ປາກໍຫຼາຍ, ຜັກນີ້ກໍ ໂອ້ຍ ສ່ຳຊິເລືອກຊື້. ອ່ຽນກໍມີເດ້ທຸກຄົນ, ຈະແມ່ນຫຼາຍຄັກ. ພວກກົບ ຂຽດ ກະປູ ຫອຍ ອ່ຽນ ອີ່ຫຍັງນີ້ ມີແຕ່ຂອງທຳມະຊາດເດ້ທຸກຄົນ. ບ້ານເຮົາກໍແບບນີ້ແຫຼະ, ອາຫານການກິນຂອງທຳມະຊາດກໍຫຼາຍ. ໄປເບິ່ງກັນວ່າເຮົາຊິໄດ້ອີ່ຫຍັງແດ່. ມາຊື້ຫຍັງ? ຫາຊື້ປາລົດແຫ້ງ. ປາລົດແຫ້ງ ປາລົດແຫ້ງຢູ່ປະເທດໄທ. ໄປ ທາງນັ້ນກ່ອນ ໄປທາງນັ້ນກ່ອນ. ເຮົາກໍຫຼາຍຫຼາຍ ມີເຮົາໃນຂອງຢູ່ ເຮົາກໍມີ ກົບກໍມີຈ້ະ. ເອົາໃໝ່ ໄປໄລ່ສົ່ງ. ຈະໄດ້ຫຍັງນີ້? ຊື້ຫຍັງ? ໃສ? ຊື້ຫອຍໃຫ້ນາງຄຸຍໄດ້ຫັ້ນ ບໍ່ 400,000 ປາຍ. ເອີ ໂທເອົາເງິນນຳລາວໂລດ. ເອີ ໂທເອົາເງິນໃຫ້ຂ້ອຍແລ້ວ ບາງຢ່າງຂ້ອຍຍັງຂາດທຶນໄປຝາກອີກຫັ້ນເດ້. ເອີ ຫັ້ນເດ້ ຫັ້ນນະ ນີ້ ມີແຕ່ຄົນບ້ານເຮົານີ້ແຫຼະ ພົບປະກັນກໍຖາມນັ້ນຖາມນີ້ກັນໄປເລື້ອຍນັ້ນແຫຼະ. ຕອນນີ້ເນາະ ເຮົາກໍຊິຊື້ກົບນຳເພິ່ນ ຜູ້ 20 ພັນ. ນ້າສາວເພິ່ນກໍຢາກໄດ້ກົບເປັນໆແດ່ ແຕ່ຊື້ໄປເພິ່ນກໍໃຫ້ເຮົາຂົ້ວໃຫ້ເພິ່ນຄືເກົ່າຫັ້ນແຫຼະ. ຂົ້ວຕັດຫົວເອົາໜັງມັນອອກ ແລ້ວກໍໃສ່ໂຟມເອົາເມືອປະເທດໄທນຳ. ເຫັດປວກກໍມີເດ້ທຸກຄົນ ແຕ່ວ່າມັນບໍ່ຄ່ອຍງາມເນາະ ເຫັດປວກມັນຖືກຝົນ ມັນເປື່ອຍລະ. ອັນນີ້ທຸກຄົນ ບ້ານຂ້ອຍເອີ້ນແມງສະຄາມ ບ້ານເຈົ້າເອີ້ນອີ່ຫຍັງຫັ້ນ? ໄດ້ກົບລະຈ້າ ສາມຜູ້ 60 ພັນ. ຊື້ຫຍັງແມ່ແອ? ແມ່ແອຊື້ຫຍັງ? ນີ້ໜໍ່ໄມ້ ເຈົ້າບໍ່ຕ້ອງມາ ຂ້ອຍໄດ້ດີ. ໄດ້ກົບ ໄດ້ກົບ ສາມຜູ້ 50 ພັນ ເຂົາຫຼຸດໃຫ້. ໄປ ໄປຕໍ່. ໄຂ່ມົດແດງກໍມີຈ້າ. ປາດຸກ 50 50 ບໍ່? ເອີ ໂອ້ ຢູ່ພຸ້ນໂລ 110,000. ເອົາ ຢູ່ນອກຊິບໍ່ດີກວ່າບໍ່? ບັກຫຼາຍໆໜຶ່ງ. ໃສ່ປີ້ງໄກ່ອີກແລ້ວ. ໃຫ້ເຫັນໜ້າແມ່ຄ້າບໍ່ໄດ້ບໍ່? ເອີ ໃສ່ເອຟເຟກ. ໂອເຄ ໂອເຄ. ໃສ່ເອຟເຟກນີ້ບໍ່ຢາກໄດ້. ຕອນນີ້ເຮົາກໍເຫັນເປົ້າໝາຍແລ້ວເນາະທຸກຄົນ, ເຫັນຂຽດແຫ້ງກັບປາແຫ້ງ. ນ້າສາວເພິ່ນກໍມາຖາມລາຄາ. ໄປສອງຄົນກໍປ່ຽນກັນຈັບກ້ອງ. ໄປຫາເບິ່ງກົບກັບປາແຫ້ງຕໍ່. ລຽບຮ້ອຍຈ້າ ໄດ້ຊື້ກົບອີກແລ້ວສອງພູດ. ມື້ນີ້ຖືວ່າປາແຫ້ງກັບຂຽດແຫ້ງນີ້ບໍ່ໄດ້ເດີທຸກຄົນ. ສະຫຼຸບວ່າພາກັນຊື້ຕັ້ງແຕ່ກົບ. ເຫັດປວກກໍມີຫຼາຍຢູ່ໃດ໋, ໄຂ່ມົດແດງກໍຫຼາຍໆ. ຂອງກິນຂອງຢາກນີ້ແມ່ນ ໂອ້ຍ ບໍ່ອຶດ. ມາຕະຫຼາດເຊົ້ານີ້ແມ່ນມີຄົບທຸກຢ່າງໂລດນະ. ເອີ ນີ້ທຸກຄົນ ຢູ່ຕະຫຼາດເຮົານະ ມີຕັກກຸ້ງນຳເດີ, ຕັກ 60 ພັນ. ຕັກບາດໜຶ່ງກໍໄດ້ແຕ່ໂລປາຍ, ນ້ຳກ້ອນມັນໜ້ອຍດຽວ. ເຢັນມື ເຢັນມື. ໄດ້ໄປເຈົ້າ. ໂລໜຶ່ງ ຕັກໂລໜຶ່ງ 60 ພັນຈ້າ. ກິໂລຢູ່ຫະ ກິໂລຢູ່ຫະ ໂລເກົ່າ. ໄດ້ແລ້ວເກົ່າອີກ ໄດ້ເກົ່າ. ເອີ ເດ້ ໂລ 120,000. ສຸດທ້າຍສິ່ງທີ່ເຮົາຕາມຫາກໍພໍ້ແລ້ວເດີທຸກຄົນ. ໄດ້ຂຽດແຫ້ງ ໄດ້ປະມານໄດ້ 10 ມັດນີ້ແຫຼະທຸກຄົນ. ຈະເອົາຫົກມັດ ຈົບຄລິບແລ້ວເດີທຸກຄົນ ມີສ່ຳນີ້ແຫຼະ. ຫຼັກໆແມ່ນເຮົາກໍໄດ້ກົບ ກົບແຫ້ງກັບກົບເປັນ ທີ່ໄດ້ມື້ນີ້ ມີແຕ່ກົບ. ເໝົາຕະຫຼາດມາຄ່ະ ມີບໍ່ເພິ່ນເໝົາຂາຍໃຫ້ພໍ່ເພິ່ນ ມີແຕ່ກົບລ້ວນ ມີນາກຸ້ງ ບໍ່ມີປາໂລດແຫ້ງວ່າຊັ້ນ.